ທະນາຄານພັດທະນາອາຊີ ADB ໄດ້ປະກາດວ່າຈະອະນຸມັດຊຸດເງິນທຶນມູນຄ່າ 41 ລ້ານໂດລາສະຫະລັດ ເພື່ອເສີມສ້າງການດູແລສຸຂະພາບຂັ້ນພື້ນຖານໃນລາວ. ສະບາຍດີ, ອ່ານຂ່າວໂດຍຊ່ອງອຸ້ງອຸ້ງ Channel. ຝາກກົດໄລ, ກົດແຊ ແລະ ກົດຕິດຕາມ. ໂຄງການນີ້ມີຊື່ເປັນພາສາອັງກິດແມ່ນ Green Primary Care Project ໂດຍຈະເປັນໂຄງການເສີມສ້າງການຄຸ້ມຄອງ ແລະ ການໃຫ້ບໍລິການດູແລສຸຂະພາບຂັ້ນຕົ້ນ ແລະ ເພີ່ມທະວີຄວາມທົນທານຂອງລະບົບສຸຂະພາບ ແລະ ຊຸມຊົນທົ່ວປະເທດ ໃນສະພາວະການທີ່ສະພາບອາກາດມີການປ່ຽນແປງຢ່າງໄວວາ. ທະນາຄານພັດທະນາອາຊີກ່າວໃນຖະແຫຼງການ. ຢູ່ ສປປ ລາວ, ໃນຫຼາຍເຂດຍັງມີຄວາມແຕກໂຕນໃນການເຂົ້າເຖິງການດູແລສຸຂະພາບຂັ້ນຕົ້ນ, ໂດຍໂຄງສ້າງພື້ນຖານສຸຂະພາບທີ່ຍັງບອບບາງ ແລະ ອຸປະສັກທາງພູມິສາດ, ADB ກ່າວ. ໂຄງການດັ່ງກ່າວຈະແກ້ໄຂບັນຫາເຫຼົ່ານີ້ ໂດຍການປັບປຸງ ແລະ ຈັດຫາອຸປະກອນໃຫ້ສະຖານບໍລິການດູແລສຸຂະພາບຂັ້ນຕົ້ນ ແລະ ຝຶກອົບຮົມກຳລັງຄົນ ເພື່ອຮັບປະກັນຄວາມຕໍ່ເນື່ອງຂອງການບໍລິການໃນໄລຍະທີ່ມີສະພາບອາກາດທີ່ຮຸນແຮງ. ຂ່າວ ຊິນຫົວ The Star.